ຄລິບນີ້ສຳລັບຄົນທີ່ແອບຮັກຄົນຄົນໜຶ່ງຢູ່. ຖ້າເຈົ້າແອບຮັກໃຜຄົນໜຶ່ງ ບໍ່ຈຳເປັນຕ້ອງສະແດງອອກ, ເພາະວ່າຖ້າເຮົາສະແດງອອກ ອາດຈະເຮັດໃຫ້ຄົນຮັກຂອງເຮົາຮູ້ວ່າເຮົາແອບຮັກເຂົາ. ບາງເທື່ອເຂົາອາດຈະດີໃຈທີ່ມີຄົນແອບຮັກ, ແຕ່ບາງເທື່ອເຂົາອາດຈະບໍ່ດີໃຈທີ່ມີຄົນແອບຮັກເຂົາ. ບາງເທື່ອເຂົາອາດຈະເຮັດໃສ່ເຮົານັ້ນນີ້ ຫຼືຕີຫ່າງເຮົາເລີຍ, ເພາະເຂົາຄິດວ່າເຮົາແອບຮັກເຂົາແລ້ວ ເຂົາຈະບໍ່ມີຄວາມສຸກ ຫຼືວ່າເຂົາຄິດໄປແນວອື່ນ. ເຮົາຄວນເຮັດແນວໃດຖ້າແອບຮັກຄົນອື່ນ? ກໍຄືເຮົາຄວນງຽບໄວ້ກ່ອນ, ເພາະວ່າເພິ່ນວ່າ ການທີ່ເຮົາເວົ້າປຽບເໝືອນໄດ້ເງິນ, ການທີ່ເຮົາງຽບປຽບເໝືອນໄດ້ທອງ. ກໍຄືຖ້າເຮົາແອບຮັກເຂົາ, ເຮົາຄວນຈະເຮັດໂຕມີຄຸນຄ່າຂຶ້ນ, ເຮັດໂຕດີໆຂຶ້ນ, ເພາະສ່ວນຫຼາຍຄົນທີ່ແອບຮັກຄົນອື່ນ ມັກຈະສະແດງອາການໃຫ້ເຂົາເຫັນວ່າຕົວເອງຮັກເຂົາ ແລ້ວເຮັດໃຫ້ຕົວເອງຂາດຄວາມໝັ້ນໃຈ, ກໍຄືແບບກະຕືລືລົ້ນ ສະແດງອາການເກີນໄປ. ບາງຄົນແອບຮັກໝູ່ ຫຼືແອບຮັກເພື່ອນຫຼາຍປີ, ເປັນເວລາຫຼາຍປີ. ບາງຄົນອາດຈະແອບມັກເພື່ອນຕົວເອງ 3 ປີ, 4 ປີ ຫຼື 6 ປີ, 10 ປີ, ແຕ່ບໍ່ກ້າບອກ. ເພາະຫຍັງ? ເພາະອາຍ ບໍ່ກ້າບອກ. ແຕ່ມັນເປັນການດີທີ່ເຮົາບໍ່ບອກ. ແຕ່ຖ້າເຮົາບອກໄປ ບາງຄັ້ງບາງຄາວຖືກປະຕິເສດ, ເຮົາອາດຈະຕຶກເສຍໃຈ. ແຕ່ຖ້າເຮົາຮັກກັນ, ຖ້າເຂົາຍອມຮັບວ່າ ຮັກ, ຮັກກໍຮັກ, ຮັກກໍໂຊກດີໄປ. ຖ້າເຮົາແອບຮັກ, ເຮົາໄປບອກເຂົາເລີຍ. ຖ້າເຮົາແອບຮັກໃຜບາງຄົນແລ້ວເຮົາບອກເຂົາໄປ ຫຼືວ່າເຮົາອາດຈະທັກຂໍ້ຄວາມນັ້ນນີ້ໄປຕະຫຼອດ, ອາດຈະເປັນການບຸກລຸກເຂົາ, ເຮັດໃຫ້ເຂົາລຳຄານ. ຖ້າເຂົາລຳຄານ, ເຂົາອາດຈະຕີຕົວຫ່າງຈາກເຮົາ. ແລະເຮົາເຮັດໂຕທີ່ໜ້າສົນໃຈກໍຄືຕ້ອງລົມກັບເຂົາ ແລ້ວໃສ່ໃຈເຂົາໃຫ້ຫຼາຍຂຶ້ນ, ຊວນລົມນັ້ນນີ້ ແລະເພື່ອໃຫ້ເກີດມີຄວາມສະໜິດສະໜົມຂຶ້ນ ແລະເຮົາຈຶ່ງຄ່ອຍບອກຮັກເຂົາ. ແຕ່ວ່າມັນກໍບໍ່ສະເໝີໄປ. ມີເລື່ອງເລື່ອງໜຶ່ງທີ່ຈະມາເລົ່າ ກໍຄືມີຊາຍຄົນໜຶ່ງແອບຮັກເພື່ອນຍິງຮ່ວມຫ້ອງດຽວກັນ, ກໍຄືລາວຮັກໝູ່ຂອງລາວແຕ່ປີ 1 ຈົນຮອດປີ 4 ລາວຈຶ່ງບອກເພື່ອນລາວ ແລະລາວເກັບອາການມາດົນ, ກໍຄືລາວບໍ່ໄດ້ບອກເພື່ອນຍິງຂອງລາວແຕ່ປີ 1 ລາວກໍບໍ່ສະແດງອາການອອກວ່າລາວຮັກຍິງຄົນນັ້ນ. ແຕ່ລາວກໍຮຽນຢູ່ໃນຫ້ອງຮຽນດຽວກັນປົກກະຕິ, ແຕ່ມາຮອດປີ 2 ປີ 3 ຮຽນປີ 1 ປີ 2 ປີ 3 ມາ ລາວກໍຍັງບໍ່ບອກ. ແຕ່ຮອດປີ 4 ລາວເລີຍອົດໃຈບໍ່ໄດ້ ແລະລາວບອກເພື່ອນຍິງທີ່ລາວຮັກວ່າ ລາວແອບຮັກເພື່ອນຍິງຄົນນັ້ນ, ລາວແອບຮັກເພື່ອນຍິງຄົນນັ້ນມາແຕ່ປີ 1. ເພື່ອນຍິງຄົນນັ້ນເລີຍວ່າ ເຂົາມີແຟນແລ້ວ ແລະແຟນທີ່ເຂົາຮັກກະເປັນຄົນທີ່ແອບຮັກເຂົາເປັນເວລາ 7 ປີ. ລາວກໍເລີຍບໍ່ໄດ້ຮັກຄົນທີ່ແອບຮັກລາວ 4 ປີ ເພາະວ່າລາວມີຄົນຮັກຢູ່ແລ້ວ, ເພາະຄົນຄົນນັ້ນກໍແອບຮັກລາວຄືກັນຕັ້ງ 7 ປີນັ້ນເອງ. ສຸດທ້າຍຄົນທີ່ແອບຮັກແຕ່ປີ 1 ຮອດປີ 4 ບໍ່ໄດ້ຮັກ, ແຕ່ກໍເປັນເພື່ອນກັນທີ່ດີ. ການທີ່ບໍ່ໄດ້ເປັນເຈົ້າຂອງກໍເຮັດໃຫ້ເຮົາຄອບຄອງອິດສະຫຼະພາບ. ເວລາທີ່ເຮົາມີຄວາມຮັກ, ເຮົາອາໄສຫົວໃຈ, ແຕ່ເວລາທີ່ເຮົາວິເຄາະຄວາມຮັກຂອງຄົນອື່ນ, ເຮົາອາໄສເຫດຜົນ. ເຮົາຈຶ່ງໃຫ້ຄຳປຶກສາຄົນໃຫ້ໄດ້ທຸກຄົນ, ຍົກເວັ້ນຕົວເຮົາເອງ. ຖ້າເຮົາຕ້ອງການຄົນດີໆໃນຊີວິດ, ແຕ່ເຮົາຍັງເປັນຄົນທີ່ບໍ່ຄູ່ຄວນກັບຄົນດີໆ, ຄົນດີໆກໍຈະບໍ່ເຂົ້າມາ. ເຕີບໂຕເປັນຕົ້ນໄມ້ທີ່ສວຍງາມທີ່ສຸດໃນແບບຂອງຕົວເອງ. ເຮົາຈະມີຄວາມສຸກ ບໍ່ວ່າເຮົາຈະມີຄູ່ ຫຼື ເຮົາບໍ່ມີຄູ່.